ສະບາຍດີ ພີ່ນ້ອງລູກຫຼານລາວໄທຫົວໃຈດຽວກັນ ເພື່ອເສລີພາບ ແລະ ປະຊາທິປະໄຕທຸກໆທ່ານ. ຍິນດີຕ້ອນຮັບທຸກທ່ານເຂົ້າສູ່ລາຍການສຽງປະຊາຊົນລາວ Voice of the Lao People. ສະບາຍດີປີໃໝ່ເນາະ Happy New Year Lao New Year ບອນນານີລາວ New Year ບອນນານີລາວເນາະ. ສະບາຍດີເບິດທຸກທ່ານເດີ ສະບາຍດີປີໃໝ່ເນາະ. ມື້ນີ້ກໍເປັນໂອກາດສັງກາດໃໝ່ເຂົ້າມາແລ້ວແຫຼະ. ຂໍເຂົ້າເພງຊາດເລີຍເນາະ. ຊາດລາວຕັ້ງແຕ່ເດີມມາ ຂຶ້ນຊື່ລືຊາຢູ່ໃນອາຊີ. ຊາດລາວຜູກພັນໄມຕີ ຄວາມສາມັກຄີຮັກຫໍ່ໂຮມກັນ. ຮັກຊາດຮັກປະເທດເຮົາ ຮັກເຈົ້າປົກເກດເກສາ ພູມມັກຄວາມສາສະໜາ ແຕ່ບູຮານມາຮັກສາດິນແດນ. ບໍ່ໃຫ້ສັດໃດມາລວນ ຫາວີລົບກວນຍາດແຍ່ງຊິງເອົາ ໃຜຂຶ້ນເຂົ້າມາຮູ້ວຸ່ນວາຍ ສູ້ຈົນຕົວຕາຍຕ້ານທານສັດຕູ ຊ່ວຍເຊີດຊູເລືອດເນື້ອເຊື້ອເຜົ່າ ຟື້ນຟູກູ້ເອົາບັນເທົາທຸກການ. ສະບາຍດີ ສວນ ໂລ ສວນນີເນາະ ໂລວັນ ສວນນີເນາະ ສະບາຍດີເດີ. ສັນຍານບໍ່ດີບໍ? ເອົາເພງດາແກ້ວກ່ອນເນາະ. ອັນຄຳວ່າສັດ ຄົນເຮົາທຸກຄົນກໍຮູ້ ມີເສືອມີຄວາຍເປັນໝູ່ ບາງຕົວກໍຮູ້ແສນດີເຫຼືອລົ້ນ ຕົວຢ່າງວ່າຄວາຍເຮົາລ້ຽງ ມັນຍັງຮູ້ຄຸນຂອງຄົນ ດຶງແກ່ຄັນໄຖຈົນຕົວມອງມົນ ບໍ່ເຄີຍໄດ້ຈົ່ມສັກຄຳ. ເມື່ອມາທຽບໃສ່ ຄົນເຮົາບາງຄົນກໍຫາຍໄປເສຍຍິ່ງກວ່າຝູງຄວາຍ ຫວັງລ່ຳລວຍເສຍຈົນໜ້າກຳ. ຕົວຢ່າງລາວແດງ ໄປຫຼົງແກ້ວແດງໄຮ້ຄວາມສິນທຳ ຈົນລືມເຂົ້າໜຽວເມັດຂາວງາມໆ ລືມຄຳສອນອົງພະເຈົ້າ. ໂທ້ເອີຍ ແກ້ວແດງໃຈຮ້າຍເສຍຍິ່ງກວ່າສັດ ແຖມຍັງບັງອາດຍາດເອົາແດນດິນດອນຂອງລາວ ທ່ຽວຂ້າທ່ຽວແກງ ຄົນລາວໜີຕາຍປະເຮືອນແປນເປົ່າ ໂບລານຂວັນເມືອງເກົ່າໆ ທຳລາຍເສຍໄດ້ລົງຄໍ. ເພື່ອນລາວຫຼົງຜິດ ຢ່າໄປເຊື່ອຟັງຄຳເຂົາ ມີໃຜຮັກຫອມເມືອງລາວ ຍິ່ງກວ່າລາວນີ້ຈະມີຫຼືບໍ່? ນ້ຳຕາລາວໄຫຼເປັນຮ້ອຍເປັນພັນ ກໍເພື່ອຫວັງລໍ ບໍ່ຢາກຈະເຫັນເມືອງລາວນີ້ກໍ່ສ້າງຕົວເພື່ອຄົນລາວເອງ. ເອົາ ຂອບໃຈເດີ. ສະບາຍດີປີໃໝ່ເບິດທຸກຄົນ ທຸກທ່ານເນາະ ຢູ່ດີມີແຮງເນາະ ພີ່ນ້ອງເນາະ. ມື້ນີ້ເຂົ້າລາຍການກໍບອກວ່າ ລັດຖະບານລາວ ລາວແດງນັ້ນແຫຼະ ຫຼົງໂຕເອງ ປະກາດອວດໂມ້ວ່າເກັ່ງ ແຕ່ຕິດໜີ້ຢືມສິນຖ້ວມຫົວ ຄໍຣັບຊັນເຕັມບ້ານເຕັມເມືອງ ພີ່ນ້ອງ. ສະບາຍດີຊຽງແກ້ວ. ໂອໂປ້ຂຽນວ່າ ເຊື່ອໝັ້ນລະບອບປະຊາທິປະໄຕຕ້ອງເຂັ້ມແຂງ ແລະ ແຂງແຮງໂດຍເມການຳໜ້າ, ແຕ່ດຽວນີ້ທ່ານທຣຳກຳລັງປັບປຸງໃນຮອບຫຼາຍທົດສະວັດ, ຄິດວ່າທ່ານຈະນຳການຕໍ່ສູ້ທຸກຮູບແບບກັບລະບອບຄອມມິວນິດ ເຊິ່ງມີຈີນ ແລະ ຣັດເຊຍເປັນໂຕການ. ອາດຈະແມ່ນເນາະ, ຄິດວ່າປະຊາທິປະໄຕຄົງຈະມີທີ່ເອເຊຍຄືກັນແມ່ນ. ເອົ້າ ສະບາຍດີ A plus one ເນາະ, ຍົກກຳລັງສອງ ກຳລັງສາມ ກຳລັງແປດ ກຳລັງເກົ້າເນາະ. ເບົາໆໜ່ອຍຄ່ະ ຈະນອນແລ້ວ. ມາແຊວລຸງອີກບໍ? ສະຫວັດດີປີໃໝ່ນະຄັບ. ສະບາຍດີຫຼານທອບແທນນະ. ມື້ນີ້ພີ່ນ້ອງ ເຮົາມາເບິ່ງພວກມັນເຮັດກັບປະເທດຊາດບ້ານເມືອງນີ້ນະ, ພວກໂຈນພວກນີ້ນະ, ບໍ່ເວົ້າດອກພວກອັນກິນຫ້າກິນສິບຫັ້ນນະ, ພວກປາຊິວປາສ້ອຍ, ພວກຜູ້ເລັກຜູ້ນ້ອຍ ແຫ່ກິນຕາມຜູ້ໃຫຍ່ເຮັດນະ, ຜູ້ໃຫຍ່ພາເປັນມັນກໍເປັນ. ລະດັບປະເທດ ກອບໂກຍເພື່ອໂຕເອງຢູ່ແລ້ວ, ນັບຕັ້ງແຕ່ທອງລຸນລົງມາຫາສອນໄຊ, ຄຳໄຕຕາຍໄປແລ້ວ ມັບຫາໄປແລ້ວ ກິນບ້ານກິນເມືອງ ເອົາລູກເອົາຫຼານ ເອົາພັກພວກຕົວເອງເຂົ້າມານັ່ງໃນອຳນາດ. ສະບາຍດີທ່ານເດືອນເນາະ ສະບາຍດີປີໃໝ່ເດີ. ມານີ້ໃນເມື່ອເປັນເຊັ່ນນີ້ພີ່ນ້ອງ ມັນບໍ່ໄປບໍ່ມາ ທະນາຄານກໍເພາະທະນາຄານວຸ້ນ ລັດຖະບານກໍເພາະລັດຖະບານວຸ້ນ ຈະໃຫ້ເກັບພາສີເງິນຕ່າງປະເທດ ປະກາດໄດ້ 2 ມື້ກໍຢຸດໄປ ເກັບບໍ່ໄດ້ ເພາະວ່າມັນເປັນຜົນກະທົບໄປເບິດ ມັນຫຍຸ້ງຍາກໄປເບິດ. ຊິໃຫ້ໃຊ້ເງິນກີບ ເປັນຫຍັງຄົນຈະບໍ່ຢາກໃຊ້ເງິນກີບ? ເງິນກີບມັນດັ່ງເຈ້ຍກະດາດສ້ວມຖ່າຍ ພີ່ນ້ອງ ມັນບໍ່ມີຄວາມໝາຍຫຍັງ. ເພາະວ່າຍ້ອນການປົກຄອງ ຍ້ອນການນຳ ຍ້ອນຄວາມຄິດຂອງພວກຜະເດັດການເຫຼົ່ານີ້ນະ ມັນເຫັນແກ່ໂຕ. ມັນບໍ່ໄດ້ເປີດເຜີຍ ມັນບໍ່ໄດ້ໃຫ້ປະຊາຊົນຮູ້ຈັກຫຍັງ ມັນບໍ່ໄດ້ໃຫ້ປະຊາຊົນມີສ່ວນຮ່ວມ. ການເລືອກຕັ້ງກໍບໍ່ມີ ມີຕັ້ງແຕ່ແຕ່ງຕັ້ງເອົາ ແລ້ວກໍເຮັດຕັ້ງຕິໄປປ່ອນບັດ ພີ່ນ້ອງ. ພໍສ່ຳນັ້ນແຫຼະ ເຮັດຢູ່ພໍສ່ຳນັ້ນແຫຼະພວກນີ້ນະ. ອັນນີ້ເຂົາຮ້ອງວ່າໂຈນ ໂຈນຄອງບ້ານຄອງເມືອງ ພາກັນກອບໂກຍໂກງກິນ. ສະບາຍດີມາມ່າ ສະບາຍດີອາຫຼິວ ສະບາຍດີປີໃໝ່ເດີ. ເລີ່ມແຕ່ດຽວນີ້ແຫຼະ ປີໃໝ່ເຮົານະ. ໃນເມື່ອມັນເຮັດຈັ່ງຊີ້ຕໍ່ໄປເລື້ອຍໆ ເຮັດຕໍ່ໄປເລື້ອຍໆ ທຸກສິ່ງທຸກຢ່າງ ການສໍ້ລາດບັງຫຼວງ ການຂາຍດິນຂາຍດອນ ການຂາຍປ່າໄມ້ ການຂາຍບໍ່ແຮ່ ກໍເອົາໄປເປັນຂອງສ່ວນຕົວເບິດ. ເງິນລັດເງິນຫຼວງກໍສໍ້ໄປເບິດ ບໍ່ໂປ່ງໃສ ບໍ່ມີການແຈ້ງ ບໍ່ມີການກວດສອບເລື່ອງລາຍໄດ້ສ່ວນບຸກຄົນ. ເຂົາຮ້ອງວ່າ income tax ນະ. ໃນປະເທດລາວບໍ່ມີ income tax ບໍ່ມີ. ຜູ້ບໍ່ມີລາຍໄດ້ກໍບໍ່ມີຫຍັງເລີຍ ເຫັນບໍ່ລະ? ທະຫານ ພະນັກງານ ຕຳຫຼວດ ຜູ້ລາຍໄດ້ນ້ອຍຫັ້ນ ມັນຊິຕາຍແລ້ວ. ແຕ່ວ່າພວກຜູ້ໃຫຍ່ນີ້ຢູ່ທາງອວດທາງໂອ້ ຢູ່ທາງໂມ້ທາງອວດວ່າເພິ່ນດີ. ຄົບຮອບ 70 ປີ ເພິ່ນກໍມາອວດອ້າງ ໂຄສະນາຊວນເຊື່ອວ່າ ໂອ້ຍ ເພິ່ນຮັກຫຼາຍແກວນີ້ນະ ເພິ່ນຮັກຫຼາຍຫວຽດນີ້ນະ. ໝາຄຳໄຕຕາຍ ເພິ່ນກໍຮັກຫຼາຍ. ເກນ ເກັບເກນປະຊາຊົນທັງປະເທດມາຢືນລຽນແຖວ ເກັບເກນນັກຮຽນມາຢືນລຽນແຖວ ສົ່ງສະການ ເກນພະມາເປັນຮ້ອຍເປັນພັນ ພີ່ນ້ອງ. ໂອ້ຍ ໝາຕາຍ. ນີ້ແຫຼະ ມັນເຮັດປານນັ້ນແຫຼະພີ່ນ້ອງ. ມັນບໍ່ອາຍບ້ານອາຍເມືອງ. ມັນເປັນຂີ້ຂ້າມ້າໃຊ້ຂອງຕ່າງຊາດ ຂອງເຈັກຂອງແກວ ທີ່ມອບອຳນາດໃຫ້ພວກມັນ. ມັນບ້າອຳນາດ. 50 ປີທີ່ພວກມັນຢູ່ໃນອຳນາດມານີ້ ປະເທດລາວຈິບຫາຍເບິດແລ້ວ. ປ່າໄມ້ກໍບໍ່ເຫຼືອ, ແຮ່ທາດຢູ່ໃນປະເທດຊາດກໍບໍ່ເຫຼືອ, ທົ່ງໄຮ່ທົ່ງນາ ດິນໄຮ່ດິນນາປະຊາຊົນ ມັນກໍໄປລົບກວນ ໄປກັ່ນແກ້ງປະຊາຊົນທຸກແຫ່ງທຸກຫົນ. ຄວາມຍຸຕິທຳບໍ່ມີ. ສະບາຍດີທ່ານຫຸມເພັງ. ບໍ່ມີ. ຄວາມຍຸຕິທຳຂອງຊາດບໍ່ມີ. ປະຊາຊົນລາວບໍ່ໄດ້ຮັບຄວາມຍຸຕິທຳ. ແມ່ນແລ້ວ ໝາຕາຍເດືອດຮ້ອນທັງປະເທດນັ້ນນະ. ເຮົາເຫັນແລ້ວເດ້ ວ່າລາວເຮົາບໍ່ໄດ້ປົກຄອງລາວ. ຄັນຄົນລາວເຮົາປົກຄອງລາວນີ້ ມັນຕ້ອງຄິດເພື່ອຄົນລາວ. ອັນນີ້ມັນບໍ່ແມ່ນລາວ. ເຫັນບໍ່ລະ? ຕັ້ງແຕ່ພວກມັນເຂົ້າມານີ້ນະ ມັນເອົາແກວຫົວຂອດນີ້ເປັນຫົວໜ້າ, ມັນເອົາເຈັກເປັນຫົວໜ້າ, ມັນແບ່ງກັນກິນ, ມັນປັນກັນກິນ. ເວລາມັນລັກ, ເວລາມັນຍາດກັນກິນ, ມັນບໍ່ລົງໂທດມັນຈັກເທື່ອ. ມັນລົງໂທດແຕ່ຜູ້ເລັກຜູ້ນ້ອຍ. ຄະນະພັກຄະນະລັດມັນນະ ບໍ່ເຄີຍຖືກລົງໂທດ. ນາຍສອນໄຊ, ນາຍທອງລຸນກະທຳຜິດ, ບໍ່ມີຄວາມຜິດ, ບໍ່ມີໃຜສາມາດເອົາໂທດມັນໄດ້. ແບບບັກໂປ້ຕີນເອົາໂລດ. ແບບດຽວກັນ, ຊິສເຕັມດຽວກັນ. ບໍ່ມີໃຜເອົາໂທດມັນໄດ້, ບໍ່ມີໃຜກ່າວຮ້າຍມັນໄດ້. ມີຕັ້ງແຕ່ເມເດຍຂອງພວກເຮົານີ້ແຫຼະ ທີ່ສາມາດດ່າມັນທຸກມື້ທຸກວັນໄດ້. ປະຊາຊົນກໍຈຶ່ງເຫັນພ້ອມນຳ. ນີ້ ທຸກມື້ນີ້ນະ ຄົນລາວເລີ່ມຕາສະຫວ່າງຂຶ້ນ, ເລີ່ມຮູ້ຄວາມຈິງ, ເລີ່ມເຫັນຄວາມຈິງຂຶ້ນ. ຂູດຮີດນຳເງິນນຳປະຊາຊົນທຸກບ່ອນທຸກທີ່, ໝາຕາຍແກວຕາຍກໍໄປຂູດຮີດເງິນນຳປະຊາຊົນ ເກັບເງິນນຳຜູ້ທຸກຜູ້ຍາກ ມາປົງສົບມັນ ມາກິນທານນຳມັນ. ຈັ່ງມັນແມ່ນເຮັດໜ້າດ້ານໜ້າບໍ່ອາຍ ພີ່ນ້ອງ. ເປັນຕາເສຍດາຍເດ້ ໂອກາດຂອງແຜ່ນດິນລາວນີ້ນະ ໂອກາດທີ່ຄົນລາວຈະຈະເລີນ ມັນມີໂອກາດ ພີ່ນ້ອງ. ຄົນລາວລຸ້ນນີ້ກໍຕາສະຫວ່າງຕາໄສວແລ້ວ ຕາໃສຕາແຈ້ງແລ້ວ. ຍ້ອນຫຍັງ? ຍ້ອນເມເດຍ ຍ້ອນເທັກໂນໂລຢີຄູ່ມື້ນີ້ນະ. ມັນໂອກາດ ລາວຢູ່ນອກກໍມີ ລາວຢູ່ໃນກໍມີ. ຖ້າມີໂອກາດເປັນປະຊາທິປະໄຕນະ ແນ່ນອນລາວເຮົາຈະເລີນ. ເປັນຫຍັງ? ຄືຂ້າພະເຈົ້າເວົ້າຫັ້ນແຫຼະ ແຜ່ນດິນໄຫວພູໄຟບໍ່ມີ ນ້ຳຖ້ວມກໍພໍສ່ຳນັ້ນ ບໍ່ໄດ້ພິລຶກພິລ້ຳ. ລາວເຮົາມັນຕັ້ງຢູ່ບ່ອນເໝາະສົມ ເຫັນບໍ່ລະ? ອາກາດອຸນຫະພູມມັນພໍດີ ປູກເຂົ້າປູກນ້ຳ ທຳອາຫານການກິນ ເປັນອູ່ເຂົ້າອູ່ນ້ຳໄດ້. ແຕ່ວ່າເປັນຫຍັງ? ຖ້າຄືປະເທດໄທນີ້ນະ ເຂົາເຈົ້າຜະລິດສິນຄ້າ ເຂົາເຈົ້າສາມາດບໍ່ອຶດບ່ອນຂາຍ ເຮັດຫຍັງກໍໄດ້ຂາຍເບິດ ນັບຕັ້ງແຕ່ຫອຍ ນັບຕັ້ງແຕ່ປູແຕ່ປາໄດ້ຂາຍເບິດ ແຕ່ເຫັດແຕ່ຫອນ ເຮັດຫຍັງຂຶ້ນມາກໍໄດ້ຂາຍເບິດ. ແຕ່ວ່າປະເທດລາວນັ້ນ ຖືກປິດຕະຫຼາດ ຖືກກີດກັ້ນໄວ້ຢູ່. ອັນນີ້ແຫຼະ ອາຫານແຫ້ງ ອາຫານກະປ໋ອງ ອາຫານສົດ ອາຫານແຊ່ແຂງ ມັນມີຫຼາຍອາຫານທີ່ຈະເຮັດ ຈະຜະລິດໃນແຜ່ນດິນລາວ ທີ່ຈະສົ່ງອອກໄປຕ່າງປະເທດ. ຄືດັ່ງຂ້າພະເຈົ້າເວົ້ານັ້ນແຫຼະ ໄຕ້ຫວັນສາມາດມາເປີດຕະຫຼາດຢູ່ໃນການາດາ ສະບາຍດີເກີມ ມາເປີດຕະຫຼາດໃນອາເມລິກາ ມາເປີດຕະຫຼາດໃນການາດາ. ເຂົາເອົາຄົນເຂົາມາເປີດຕະຫຼາດ ພາສາບໍ່ໄດ້ຈັກໂຕ ເຂົາເອົາຄົນຂອງເຂົາມາທຳງານ. ຖ້າປະເທດລາວຈະເຮັດນະ ເຮັດໄດ້ບໍ່ລະ? ເອົາສິນຄ້າມາຈາກລາວມາເປີດຕະຫຼາດຢູ່ການາດາ ເຫັນບໍ່? ເຮັດໄດ້ບໍ່? ຈະເປັນປະຊາທິປະໄຕບໍ່? ເປັນຫຍັງໄຕ້ຫວັນເຂົາຈັ່ງເຮັດໄດ້? ເຂົາເປັນປະຊາທິປະໄຕ ເຂົາມີການເລືອກຕັ້ງ ເຂົາປ່ຽນອຳນາດຢູ່ສະເໝີ ເຂົາບໍ່ໄດ້ຍຶດຕິດກັບອຳນາດ ເຂົາປ່ຽນກັນເປັນ ເຂົາປ່ຽນກັນມາ. ນີ້ ຕາຍໄດ້ແລ້ວ ຄົນຄືເຈົ້ານະ. ໂອ້ຍ ບໍ່ຕາຍດອກ ມີແຕ່ມຶງນັ້ນແຫຼະ ບັກຢູດ ບັກມົ້ງຂີ້ປາຕາຍ ບັກແມວ ບັກຢູ່ເທິງພູເທິງຜາ ມຶງບໍ່ຈັກຫຍັງ ບໍ່ຕາຍດອກ ມີແຕ່ວ່າຄຳໄຕກັບພວກມຶງລະຈະຕາຍ. ເອົາເບິ່ງມັນແມ້ ມົ້ງພວກນີ້ນະ ຖ້າໄດ້ກັບບ້ານກັບເມືອງ ໄດ້ປ່ຽນແປງນີ້ນະ ເອົາເບິ່ງ ມັນບໍ່ມີບ່ອນຢູ່ພຸ້ນ ມົ້ງພວກນີ້ນະ. ເກີນວ່າມັນເກັ່ງ ເພາະວ່າມັນໄດ້ເປັນນາຍ ມັນໄດ້ເປັນໝາພານຮັບໃຊ້ໃນຕອນນີ້ນະ. ເຫັນບໍ່? ມັນລ່ຳມັນລວຍເດນີ້ນະ. ແມວພວກນີ້ນະ ຈຳໄວ້ເດີພວກເຈົ້າເດີ ແມວຢູ່ປ່ານັ້ນ ເອົາ ມັນບໍ່ມີບ່ອນຢູ່ພຸ້ນ ແມວອັນພວກທີ່ວ່າມັນເປັນນາຍນີ້ນະ ຕາຍບໍ່ຫຼາບ. ດຽວເດີພີ່ນ້ອງເດີ. ດັ່ງນັ້ນພີ່ນ້ອງ ເຮົາຄິດວ່າ ມົ້ງແດງນັ້ນແຫຼະ ລູກນ້ອງອີປານີນັ້ນແຫຼະ ອີຄວາຍຕູ້ນັ້ນແຫຼະ ປິດປາກມັນໄວ້ ອີຄວາຍຕູ້ນະ. ລູກນ້ອງອີຄວາຍຕູ້ ລູກອີຄວາຍຕູ້ ລູກອີຫ່າ ລູກອີຫ່າແມ່ກະລີນັ້ນ ພີ່ນ້ອງ ອີກະລີ ອີມົ້ງແດງ ອີໝາພານ ອີແມ່ຈ້າງເດີ. ມັນຊິຕາຍ ມັນດີ້ນພີ່ນ້ອງ. ໝາພານມາກວນບໍ? ໃນເມື່ອພວກມັນໄດ້ສະແຕັກພີ່ນ້ອງ ມັນລ່ຳມັນລວຍໃນຕອນນີ້ ມັນໄດ້ຂາຍຊາດບ້ານເມືອງກິນ ມັນໄດ້ມີສິດມີອຳນາດ ມັນຫຼົງໂຕເອງ ມັນລືມຄຸນບັນຄຸນພັນມະບຸລຸດ ທີ່ໃຫ້ມັນມາຢູ່ ມົ້ງພວກນີ້ນະ. ພະເຈົ້າແຜ່ນດິນລາວໃຫ້ພວກມາຢູ່ 18 ຈຸຂອງພວກມັນນີ້ນະ. ເຂົາຮ້ອງວ່າມົ້ງພວກນີ້ມີ 18 ຈຸ 18 ກຸ່ມ. ພະເຈົ້າແຜ່ນດິນລາວໃຫ້ມັນຢູ່ ໃຫ້ມັນເລືອກບ່ອນຢູ່. ມັນຊິເອົາສ່ຳໃດ? ມັນແຕກມາແຕ່ເມືອງຈີນ ຈີນໄລ່ຂ້າໄລ່ແທງມັນພີ່ນ້ອງ. ສຸດບຸນຄຸນພະເຈົ້າແຜ່ນດິນລາວໃຫ້ມັນຢູ່ 200 ປີຄືນຫຼັງພີ່ນ້ອງ ພວກນີ້ນະ ແມວຂາຍຊາດ. ຍ້ອນພວກນີ້ແຫຼະ ອີປານີຄວາຍຕູ້ນະ. ເຮົາຕ້ອງຫຼິ້ນງານມັນອີກບໍ່ນານພີ່ນ້ອງ ມົ້ງພວກນີ້ນະ ມົ້ງລືມຊາດ.